ພົບພໍ້ກັນອີກແລ້ວ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ມາພົບກັບໜຸ່ມບ້ານນາ Channel. ມື້ນີ້ຊິພາມາເລາະເບິ່ງສວນຢາງ ທີ່ວ່າເຫັນຫຼາຍໆຄົນ ເຂົາເຈົ້າເອົາລົງວ່າຖືກຜົນກະທົບຈາກພາຍຸລະດູຮ້ອນເມື່ອຄືນ. ຫຼາຍຄົນກະຖືກຜົນກະທົບຈາກພາຍຸ ເຫັນຕົ້ນຢາງພາລາຂອງຫຼາຍໆຄົນ ມັນຖືກລົມ ກະແສລົມມັນພັດ ແລ້ວກະຊິເລາະໄປເບິ່ງ ນີ້ ສຳລັບຂອງໜຸ່ມບ້ານນາກະຄື ມັນຈະຫັກຢູ່ສອງຕົ້ນ ທີ່ຖືກພາຍຸເຂົ້າມາ ນີ້ ມັນເປັນສອງກິ່ງຂ້າງເທິງ ມັນຈະຫັກ ຫັກລະຫວ່າງກາງກິ່ງ ອັນນັ້ນຕົ້ນໜຶ່ງ ແລະ ຕົ້ນທີສອງມັນຈະຢູ່ພີ້. ອັນນີ້ມັນລົງເປັນໂຄນເລີຍ. ຮູ້ສຶກວ່າມັນຈະຢູ່ແບບບໍ່ເລິກນະ ຮາກມັນຈະຢູ່ບໍ່ເລິກ. ອັນນີ້ລົ້ມລົງເລີຍ ລົ້ມເປັນຮາກລົງເລີຍ. ໂອ້ຍ ເສຍດາຍພີ່ນ້ອງ ໂຄດເສຍດາຍເລີຍ. ແຕ່ກະບໍ່ຮູ້ເຮັດຈັ່ງໃດ ກະຫຼາຍຄົນຢູ່ ຫຼາຍຄົນເຂົາກະຖືກຢູ່ ພາຍຸລູກນີ້. ເສຍດາຍເດ້ ສອງຕົ້ນ ສອງຕົ້ນບັກໃຫຍ່ໆ ຕົ້ນມັນເປັນກີດແລ້ວວ່າ ຄືຕົ້ນມັນໃຫຍ່ ຕົ້ນມັນສາມາດທີ່ວ່າກີດໄດ້ແລ້ວ ກະໂຄດໜ້າເສຍດາຍ ໂຄດໜ້າເສຍດາຍເລີຍ. ແຕ່ກະຕ້ອງທຳໃຈ ເຮັດຈັ່ງໃດ ມັນຖືກຜົນກະທົບຈາກພາຍຸ. ຊິເລາະກັບບັດນີ້ ເພາະວ່າເລາະມາດົນແລ້ວ ເລາະກັບກ່ອນ. ສຳລັບສວນຂອງໜຸ່ມບ້ານນາເອງກະສອງຕົ້ນທີ່ຖືກພາຍຸພັດໄປ ຕົ້ນໜຶ່ງກະຄືຫັກລຳຕົ້ນ ຕົ້ນທີສອງກະຄືມັນໂຄ່ນລົງ ໂຄ່ນລົງເລີຍ. ໄພຈາກທຳມະຊາດ. ເພາະວ່າລົມມັນແຮງ ຢ້ານມັນຫັກ. ຄືນກ່ອນ ຝົນມັນລົງ ຝົນມັນຕົກແຮງ ບາດທີນີ້ລົມມັນກະແຮງ ເບິ່ງປາຍໄມ້ມັນ ປາຍໄມ້ມັນຕິດພື້ນດິນເລີຍອະ ເພາະວ່າມັນລົມແຮງ. ພຸ້ນ ອັນພີ່ນ້ອງ ສວນເຂົາ ໂອ້ ບັກຫຼາຍໆຕົ້ນ ໂອ້ ຫຼາຍຕົ້ນ ມັນເດ້ພີ່ນ້ອງ ພີ່ນ້ອງເຫັນບໍ່? ນີ້ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ແລ້ວກະຢູ່ພຸ້ນອີກ ຢູ່ພຸ້ນກະມີອີກສອງຕົ້ນ.